ໂອ້ ນີ້ເບ້ຍໝາກລະນະ ບັກຫຼາຍພຸ້ນນະ ກຳລັງປ່ອງ. ໂອ້ ຢູ່ສະຫະລັດກໍເລີຍມີລາຄາຂະໜາດເພາະຢູ່ຕ່າງປະເທດນະ. ໂອ້ ມັນລະ ນີ້ລາວເຮັດທາງນັ້ນມານຳ ຈະໄລ່ລົງທາງນັ້ນ. ວິວດີກໍອີ່ນີ້ ນອນດີເຢັນດີກໍບໍ່. ເດີ ມັນປິ່ນໜ້າທາງຕາເວັນຕົກນະ. ນີ້ແຫຼະ ພໍເຮັດນ້ອຍໆ ໃຫ້ລາວທຳມະດາ ເພື່ອລາວມີສ່ວນຮ່ວມໃນການທີ່ຮັກສານະ. ເອົາບ່ອນນີ້ບໍ່? ມັກບ່ອນນີ້ບໍ່? ແນ່ຊັ້ນ ຄົນມານີ້ກໍຊິວ່າໝໍ້ໂພດຕິເພາະ ເຮົາໄປໄວ້ກ້ອງພຸ້ນບໍ່? ລຸ່ມພຸ້ນບໍ່? ນ້ອຍໆ ສັນຍານກໍດີ ວິວກໍງາມ ວິວຫຼັກລ້ານເດ້ນີ້. ໂອ້ ສ່ຽວເຮົາມາແລ້ວ. ໂທ ຕອນນີ້ກໍກຳລັງບຸກວຽກງານອ້າຍຄຳນ້ອຍ. ໂອ້ ດີໃຈບໍ່ຄຳນ້ອຍ? ອີ່ແມ່ມາຊ່ວຍ ດີໃຈເນາະ. ໂທ ພີ່ນ້ອງເອີຍ ຮອດກັນຕອນນີ້ແລ້ວເນາະ. ອ້າຍຄຳນ້ອຍເພິ່ນກໍໄປອະນາໄມຫັ້ນແລ້ວ ແລ້ວກໍມານັ່ງນີ້. ໂອ້ ອ້າຍຄຳນ້ອຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ມີຄວາມໝາຍຄວາມສຳຄັນອີກແລ້ວໃນການຊ່ວຍເຫຼືອພໍ່ທອງເຫຼືອງ ໂດຍສະເພາະຄືບ່າວຄຳນ້ອຍເນາະ ທາງຍ່າແມ່ເຈວອນເພິ່ນເນາະ. ມື້ນີ້ເພິ່ນກໍໄດ້ສົ່ງຕົວແທນນັ້ນກໍຄືພໍ່ແສງທອງເນາະ ມາກວດກາກັນວ່າຈະເຮັດລົກໄກ່ບ່ອນໃດ. ພໍ່ ອັນ ລູກວ່າເຮັດທາງນັ້ນ ເພາະອັນນີ້ເຮົາຊິຈົກໄປພຸ້ນເດ້ ຈົກໄປພຸ້ນ. ຫຍ້າເຍີະຂຶ້ນໄປພຸ້ນເລີຍ ຄົນເປັນຫຍ້າ ຍ່າງຕື່ມພຸ້ນນະ. ໂດຍ ໂດຍ ໄວ້ ຄັນເອົາໄວ້ເຈນັ້ນພຸ້ນ. ໂດຍ ທາງນັ້ນນີ້ເຮົາ ເອົາຕົວທາງນ້ຳຕົວນີ້ມັນເຄື່ອນໄຫວໄປເດ້. ໂດຍ ແມ່ນແຫຼະ. ລາວນີ້ກໍເອົາຂຶ້ນມາໄດ້ໂພດໂນ່ນເນາະ. ມັນແມ່ນແຫຼະ ຄັນບໍ່ມາອັນຈ້ອງພໍ່ທອງເຫຼືອງນີ້ກໍໄປໝົດຊັ້ນແຫຼະ. ໂດຍ ທາງ ລົງຂຶ້ນໄປປະມານ 20 ແມັດພຸ້ນແຫຼະ. ບໍ່ໄດ້ ເພິ່ນປັກນັ້ນໝົດແລ້ວພໍ່. ເພິ່ນປັກຫຼັກໝົດແລ້ວນີ້. ໂອ້ ນີ້ເບ້ຍໝາກລະນະ ບັກຫຼາຍພຸ້ນນະ ກຳລັງປ່ອງ. ໂອ້ ຢູ່ສະຫະລັດກໍເລີຍມີລາຄາຂະໜາດເພາະຢູ່ຕ່າງປະເທດນະ. ໂອ້ ມັນລະ ນີ້ລາວເຮັດທາງນັ້ນມານຳ ຈະໄລ່ລົງທາງນັ້ນ. ວິວດີກໍອີ່ນີ້ ນອນດີເຢັນດີກໍບໍ່. ເດີ ມັນປິ່ນໜ້າທາງຕາເວັນຕົກນະ. ເຮົາກໍໄດ້ຮັບຊົມ ຕອນແລງມັນວິວມັນແສງຕາເວັນສ່ອງນະ. ຄັນຕາເວັນຕົກ ແລ້ວປິ່ນໜ້າໄປທາງເບື້ອງພຸ້ນແທ້ຄັກ ມັນວິວໄປທາງພຸ້ນນະ. ແຕ່ມັນໄດ້ເບິ່ງໝອກຂຶ້ນຕອນເຊົ້າ ເພາະຕາເວັນອອກມາແລ້ວເຮົາໄດ້ເຫັນແຈ້ງ. ມັນຈະໄດ້ດີຕອນເຊົ້າ ຕອນແລງບໍ່ໄດ້ຕົວນີ້. ໃຫ້ລາວຫຍັບໄປຫັ້ນເດ້ ທຳມະດາ ໂຄ້ງໄປຫັ້ນ ໄປຫັ້ນ. ຄືວ່າແລ້ວ ດິນປະຊາຊົນເຂົາເຈົ້າແຄບເອົາລະ ແຕ່ວ່າດຽວນີ້ຈະບໍ່ມີການເຄື່ອນຍ້າຍແລ້ວເດ້ ບັດນີ້ພໍ່ປັກຫຼັກໝົດລະ. ນີ້ພໍ່ ເຂດນີ້ນີ້ ທາງໜ້ານີ້ຄຳນ້ອຍວ່າຊິປູກໝາກແຕງ ປູກຜັກ ປູກໝີ່ນະ ດີເດ້ເນາະພໍ່ເນາະ ປູກແຕງເນາະ ນີ້ໄດ້ເດ້ເນາະ ເຂດນີ້ນະ. ເອີຍ ຢູ່ນ້ຳນະ ສຸດຍອດແຫຼະ. ນີ້ມັນກໍມີຢູ່ນີ້ ຄຳນ້ອຍຊິອຶດຊິຢາກຫຍັງ ເຫັນໜ້າບ້ານຄຳນ້ອຍເຕັມ ຄັນໄດ້ກິນມັນເນາະ ຄຳນ້ອຍເນາະ. ອັນນັ້ນມັນຈູດ ອັນນັ້ນມັນຈູດ. ໃນຟືນນີ້ກໍໄວ້ເປັນຟືນດັງເບິດເນາະ. ໄມ້ຫຍັງນີ້ໂກນເນາະ. ນີ້ພໍ່ ເຮົາປູກເຂດນີ້ແຫຼະເນາະ ປູກເຂດນີ້ແຫຼະ. ໃຫ້ລາວຈູດດີໆກ່ອນ ໃຫ້ຈູດອັນນັ້ນມາຄຽງກູນີ້. ຖ້າມີນ້ຳມັນຈຶ່ງເຮັດໄດ້ ປູກອັນໃດ ປູກແລ້ວໃກ້ປູກທີ່ບໍ່. ນີ້ພໍ່ ລູກວ່າເຂດນີ້ນະ ຈະດີກວ່າບໍ່? ຢູ່ໃກ້ນະ. ແລ້ວແຕ່ອີ່ພໍ່ວ່າເໝາະສົມບ່ອນໃດ ຢູ່ພຸ້ນບໍ່ ຫຼືບ່ອນໃດ? ເພາະທາງນີ້ຊິເປັນໜ້າບ້ານເນາະ ປູກບໍ່ໄດ້ພີ່ນ້ອງ. ຫຼືເອົາບ່ອນນີ້ບໍ່? ບ່ອນທີ່ພໍ່ຢືນຫັ້ນບໍ່? ຄຳນ້ອຍ ມັກບ່ອນໃດ ຄຳນ້ອຍ? ຢູ່ໄມ້ບົງນີ້. ສັນຄຳນ້ອຍ ເອົາອະນາໄມເດີ ພຸ້ນ ຍົກໄປກອງພຸ້ນໄວ້ ຍົກໄປກອງຫັ້ນ. ນີ້ ແມ່ນແຫຼະ ພໍ່ເອົາບ່ອນນີ້ເລີຍເນາະ. ນີ້ແຫຼະ ພໍເຮັດນ້ອຍໆ ໃຫ້ລາວທຳມະດາ ເພື່ອລາວມີສ່ວນຮ່ວມໃນການທີ່ຮັກສານະ. ເອົາບ່ອນນີ້ບໍ່? ມັກບ່ອນນີ້ບໍ່? ນີ້ ແນ່ຊັ້ນ ຄົນ ຄົນມານີ້ກໍຊິວ່າໝໍ້ໂພດຕິພໍ່ ເຮົາໄປໄວ້ກອງພຸ້ນບໍ ລຸ່ມພຸ້ນບໍ? ເອີ ເຮືອນນີ້ກໍໄດ້ເນາະ ເຮົາຄ່ອຍຈູດແຕ່ເລັກ ແຕ່ເລັກແຕ່ນ້ອຍເນາະ. ຄົນໄປໂຍນກອງຫັ້ນແຫຼະ ເນາະ. ເພິ່ນໂຍນໄປນະ ຄະລາ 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 ຫັ້ນແລ້ວກໍຈູດມື້ແລງ. ໂອ້ ມື້ແລງເສຍປຸກ ອັນນີ້ຄົນຈະໂດນ ໂອ້ ນີ້ພວກນີ້ຄົນຈູດ ມີແຕ່ຄົນປຸກເລີຍ ເພາະເລື່ອງອະນາໄມ ໃຫ້ເພິ່ນອະນາໄມນຳຫຼັງກໍໄດ້ ເພາະມັນເກັ່ງຢູ່. ເອີ ໄປ ຄຳນ້ອຍ ອະນາໄມບາດນີ້. ເອີ ຄົນໄປ ເສົາໄດ້ຢູ່ ເອີ ເປັນເສົາໄດ້ຢູ່ນີ້ ເສົາເຮັດຫຍັງ ເອົາໄມ້ນີ້ເຮັດ ນີ້ ນີ້ ພໍ່ ຢູ່ຫັ້ນກໍມີແກ່ນນະ. ເອີ ແກ່ນຫັ້ນກໍມີ ພວກໃນຊາກເຂົາຫັ້ນ ມື້ນັ້ນກໍເບິ່ງເສົາ. ໂດຍ ຄຳນ້ອຍບໍ່ຖືເກີບເດ້ ເກີບໄປໃສ? ເກີບເຈ້ແລ້ວ. ເອີ ກິນ ໄປຊື້ກິນເຫຼົ້າມື້ນັ້ນລະເຮຍເລີຍ. ເອີ ບໍ່ ອັນນັ້ນນີ້ລຸກໄປກິນນຳເຂົາ ເຂົາເຮັດມັດຄວັນນະ. ເອີ ກິນດີຊຳຈອກ. ໄປ ໄປຄົ້ນນຳເຄີຍໄປ. ເອີ ບໍ່ ໃສ່ເປັນລະບຽບກອງໄວ້ໃຫ້ມັນຈຸດ ມັນໄໝ້ດີ. ສູ້ໆ ພຸ້ນນາຍຊ່າງເພິ່ນກໍແບກໄມ້ຂຶ້ນມາແລ້ວເນາະ. ແນ່ ຄຳນ້ອຍ ຖ້າມັນກໍເຫັນໝົດແລ້ວ ເຫັນເຮືອນຫຼັງນັ້ນພຸ້ນນະ ຢູ່ບັກຄັກໆນະ. ເອີ ເອີ ໃຫ້ມັນແລ້ວລົກໄກ່ກ່ອນເນາະ. ໄມ້ກະບົກນີ້ພໍ່. ນີ້ ຖ້າລຸ່ມແລ້ວແລ້ວ ຍັງຂຶ້ນມາເທິງບາດນີ້. ຟືນບໍ່ອຶດເນາະ ຄຳນ້ອຍເນາະ. ຕໍ່ໄປເອົາໄມ້ເປື່ອຍຫັ້ນຂຶ້ນມາ. ນີ້ນ້ອຍ ສັນຍານກໍດີ ວິວກໍງາມ ວິວຫຼັກລ້ານເດ້ນີ້. ໂອ້ ສ່ຽວເຮົາມາແລ້ວ ມັນຫາແຕ່ເຮືອນຄົວເດີ ຊິກໍ່ທາງໃດໃຫ້ຄຳນ້ອຍນີ້ ຫຼືວ່າຈະລົມທາງຍ່າແມ່ເຮົາ ຕ້ອງໄດ້ມີເດ້ພີ່ນ້ອງ ເຮືອນຄົວເນາະ ຕ້ອງໄດ້ມີເດ້. ອັນນີ້ໄປຕໍ່ທາງ ຄັນຫ້ອງນ້ຳຢູ່ທາງພຸ້ນ ເຮົາກໍຕ້ອງຕໍ່ມາທາງນີ້ພີ່ນ້ອງເອີຍເນາະ ຕໍ່ມາທາງນີ້ ເຮັດເຮືອນຄົວນີ້ ປິ່ນຄັນໄດໄປທາງນັ້ນ ເພາະຫ້ອງນ້ຳໄປທາງນັ້ນເດ້. ໂທ້ ຊີວິດອ້າຍຄຳນ້ອຍນີ້. ນີ້ພໍ່ ເສົານະພໍ່ ນີ້ພໍ່ ຕົວນີ້ກໍໄດ້ນີ້ ເປັນໄມ້ແກ່ນກໍ ເອົາເພິ່ນກະຈຸໃນຊ່າງເຮົາເອົາຂຶ້ນມານີ້ພໍ່. ນີ້ພີ່ນ້ອງເນາະ. ໂທ້ ສະບາຍສະຫວັດສະເຫວີຍພີ່ນ້ອງເອີຍເນາະ ສຸດຍອດ ສຸດຍອດ. ນັ້ນນະພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ ແຕ່ລະໄລຍະເນາະ. ໂທ້ ຕອນນີ້ກໍກຳລັງບຸກວຽກງານອ້າຍຄຳນ້ອຍ. ໂອ້ ດີໃຈບໍ່ຄຳນ້ອຍ? ອີແມ່ມາຊ່ວຍ ດີໃຈເນາະ. ດີໃຈແລ້ວພີ່ນ້ອງເອີຍ ແມ່ມາຊ່ວຍລະ ຄັກແລ້ວເນາະ. ບໍ່ຄິດບໍ່ຝັນວ່າບ່າວຄຳນ້ອຍຊິມີທີມປ່າມາຢູ່ນຳບ່າວບຸນນຳພີ່ນ້ອງເອີຍ. ປາໂທ້ ດີໃຈພີ່ນ້ອງເອີຍ. ນີ້ລາວຢູ່ກໍບໍ່ໄດ້ຮົກບໍ່ໄດ້ເຫື່ອເດ້ ລາວກໍອະນາໄມໝົດເລີຍພີ່ນ້ອງເອີຍ. ບອກບ່ອນໃດລາວກໍຟັນບ່ອນນັ້ນ ລາວວ່າ ຄັນບໍ່ບອກແລ້ວບໍ່ຊ່າງເຮັດ ລາວວ່າ. ແມ່ນເອີ ບໍ່ຊ່າງເຮັດນະ ຄັນບໍ່ບອກນະ. ເອີ ລາວກໍຍັງວ່າອັນນີ້ນະ ຄັນຮູ້ນີ້ເຮົາອະນາໄມແຕ່ກີ້ແລ້ວ ລາວວ່າ. ນີ້ເຮົາບໍ່ຮູ້ ບໍ່ມີຜູ້ໃດບອກ ລາວວ່າ. ກໍແມ່ນແຫຼະພີ່ນ້ອງ ບອກອັນໃດລາວກໍເຮັດໄປແນວນັ້ນ. ໂອ້ ກໍດີແລ້ວເດ້ເນາະ. ອັນນີ້ຕາມຄວາມມັກຂອງອ້າຍຄຳນ້ອຍເດ້. ເຮົາຊິປິ່ນໜ້າໄປທາງໃດເກາະ? ປິ່ນທາງນີ້ນະ ທາງພຸ້ນ. ອໍ ປິ່ນໜ້າຂຶ້ນເທິງ. ມານັ້ນກະແມ່ນລະ ເອົາຕາມແຕ່ບ່າວຄຳນ້ອຍມັກ. ປິ່ນໜ້າມັນນີ້ໃຫ້ໄດ້ເຫັນໄດ້ເບິ່ງ. ຂະໜາດ 2 ຄູນຈັກແມັດເກາະນາຍຊ່າງ? 2 ແມັດຄູນເທົ່າໃດເກາະ? ເອີ ອັນນີ້ຜູ້ປະກອບການຊະກ່ອນເດີ ນາຍຊ່າງແທ້ ໄປເອົາສຽມຕື່ມພີ່ນ້ອງ ສຽມບໍ່ພໍເນາະ. ເອີ ນາຍຊ່າງເຮົາບໍ່ຮູ້ເນາະ. ເອີ ຜູ້ປະກອບການເດ້ພີ່ນ້ອງເອີຍ. ໂອ້ ຄັກເດ້ຢູ່ນີ້ແມ່ ຊົມວິວຮອດຍາມໜ້າຍາມອັນນັ້ນ. ຕໍ່ໄປອັນນີ້ກໍເຂົາເຈົ້າຊິ ສວນມັນຕົ້ນ ສວນອັນນີ້ເຂົາເຈົ້າຊິເຮັດເປັນສວນໝາກໂມເດ້ ຢູ່ພີ້ເບິ່ງ ອ້າຍຄຳນ້ອຍເນາະ. ມີຜູ້ສາວຈີນມາກໍ ຜູ້ສາວຂໍໝາກໂມແດ່ ຊິລົງໄປເອົາຂຶ້ນມາກິນຊົມ. ໂອ້ ຄັກ. ເອີ ເຂດນີ້ຕໍ່ໄປ ເພາະວ່າມັນຕົ້ນບໍ່ເປັນລາຄາແລ້ວພີ່ນ້ອງເນາະ ມັນສຳປະຫຼັງບໍ່ເປັນລາຄາແລ້ວ ເຂົາເຈົ້າຢຸດ ເຫັນບໍ່ ຫຼາຍເດ້ ປູກໜ້ອຍດຽວໜຶ່ງ ແຄ່ນັ້ນ ເຂດນີ້ກໍຢຸດໝົດແລ້ວພີ່ນ້ອງເນາະ. ຄືວ່າຕໍ່ໄປຈະເປັນການໃຫ້ທາງສວນໝາກໂມຈີນບໍ່ມາເຊົ່າພີ່ນ້ອງເອີຍເນາະ. ເຊົ່າກໍຈະໄດ້ຮັບຊົມພາບບັນຍາກາດງາມອີກພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ໂອ້ ເຂົາເຈົ້າມາເຮັດໝາກໂມກໍຈະແມ່ນລະມັດລະວັງເລື່ອງອັນຄົນລັກເປັດລັກໄກ່ເດ້ບັດນີ້ນະ. ຄຳນ້ອຍແຮງຊິບໍ່ໄດ້ໄປໃສແຫຼະ ເພາະວ່າຄົນທີ່ມາຮັບຈ້າງນີ້ບໍ່ແມ່ນອັນອື່ນພີ່ນ້ອງ ເປັນຄົນທີ່ວ່າອຶດຢາກຫັ້ນແຫຼະພີ່ນ້ອງເນາະ. ເຂົາເຈົ້າມາແຕ່ຕ່າງແຂວງມາໂລະຮັບຈ້າງ ສະນັ້ນກະຈ້າງເປັນມື້ ລຸກມາແຕ່ເຊົ້ານີ້ເຂົາເຈົ້າຈະວ່າເປັນໂມງເດ້ ຈ້າງນຳຈີນນີ້ນະ. ສະນັ້ນບໍ່ມີເວລາຫາກິນ ສະນັ້ນເລື່ອງຂອງປູກຂອງຝັງ ເລື່ອງອີ່ຫຍັງຕ່າງກະມີການຜົນເສຍຫາຍຫຼາຍຂອບເຂດ ທີ່ວ່າໃກ້ໆຄຽງເນາະ. ກໍບໍ່ວ່າແຫຼະພີ່ນ້ອງ ກໍຍ້ອນຄວາມອຶດຄວາມຢາກຫັ້ນແຫຼະເນາະ ເອົາມາໃສ່ຕົນໃສ່ໂຕ ໃສ່ຄອບໃສ່ຄົວພີ່ນ້ອງ. ຄັນບໍ່ມີກິນແບບນີ້ ມັນກໍເຮັດໃສລະ ເຮັດວຽກເຮັດງານເນາະ. ກໍຈະໄດ້ປະກາດເຂົາເຈົ້າບອກບໍລິສັດທີ່ວ່າມາປະມູນໃນ ມາເຮັດໃນຕໍ່ໜ້າເນາະ ກໍຊິວ່າອັນນີ້ເປັນຂອງເຜົ່າຕົງເຫຼືອງ ກໍບໍ່ຢາກໃຫ້ອີ່ຫຍັງຕ່າງເນາະ ໃຫ້ເອົາໃຈໃສ່ ບອກເຂົາເຈົ້າແຫຼະພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ຮອດກັນຕອນນີ້ແລ້ວເນາະ ໃຫ້ຄຳນ້ອຍເພິ່ນກັບໄປອະນາໄມຫັ້ນແລ້ວ ແລ້ວກໍມານັ່ງນີ້ ໂອ້ຍ ຄຳນ້ອຍ ມື້ນີ້ດີໃຈເນາະ ຊິເຫັນລົດຈົກມາແລ້ວເນາະ. ລົດຈົກລົງມາແລ້ວ ແລ້ວກໍແມ່ເພິ່ນເຮັດ ແມ່ຍ່າເຈຍວອນ ເຈຍວອນ ເພິ່ນເຮັດອັນລົກໄກ່ໃຫ້ ໄກ່ໃຫ້ ນີ້ພີ່ນ້ອງເອີຍ ນີ້ ເຈຍວອນເຮັດຫັ້ນ ແມ່ນລະ ເພິ່ນຊ່ວຍເຮົາ ອາດຈະພາປູກ ເປັນໃດກໍມາຊ່ວຍ. ອ້າຍຊົງນີ້ບໍ່ເຮັດວຽກຊັ້ນຕິ? ໂອ້ ຍອມເລີຍພີ່ນ້ອງເອີຍ. ນີ້ ທາງລຸ່ມເຮົາ ເຮົາເອົາໄມ້ມາຫຍັງຫວາ ໃສ່ນະ ເສົານະ. ນີ້ ທາງໄຟເນາະ. ເຮົາບໍ່ເອົານັ້ນເນາະ ເບິ່ງ ໃຫ້ຄຳນ້ອຍຊອກໄມ້ປີກເອົາບໍ່ຫື? ມັນບໍ່ຄັກນະໄມ້ນີ້ນະ. ນີ້ຄຳນ້ອຍ ເບິ່ງ ເອົາພ້າມາຟັນໂຕນີ້ໄວ້ ນີ້ໄມ້ເສົານີ້ ເຫັນບໍ່? ໄມ້ເສົາໂຕນີ້ ເຮັດເສົານະ ນີ້ໆໆໆ ນີ້ ນີ້ໆ ເຫັນບໍ່? ໄມ້ເສົາໂຕນັ້ນກັບໂຕນີ້ ໄປ ເອົາໄປເບິ່ງນຳກັນໄປ ເພາະວ່າເອົາໄມ້ສັງໄພມັນບໍ່ຢາກປານໃດນີ້ພີ່ນ້ອງ. ຮະ? ມີເດີ. ໄມ້ເມືອດໄດ້ບໍ່? ລຳໃຫຍ່ ຫຼື ລຳນ້ອຍ? ອໍ ເບິ່ງ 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 ໂຕນີ້ມັນເປັນແກ່ນ ເຫັນໄປ ໃຫ້ຄຳນ້ອຍມາເບິ່ງ ເຫັນໄປ ໂຕນີ້ເປັນແກ່ນບັກອີ່ດີເດ້ ໂຕນີ້ນະ. ນີ້ ແກ່ນໂຕນີ້ນະພີ່ນ້ອງເນາະ ນີ້ນະ ໃຫ້ຄຳນ້ອຍດຶງໂຕນີ້ອອກໄດ້ບໍ່? ແມ່ ເຫັນບໍ່? ເອົາແກ່ນໂຕນີ້ ນີ້ ເປັນໄມ້ອັນນັ້ນເດ້ພີ່ນ້ອງເອີຍ ໃຫ້ຄຳນ້ອຍ ໄປໄວ້ ມາດຶງໂຕນີ້ໄວ້ ຮະ? ໄດ້ຄົບ ໂອ້ ນີ້ໆ ດຶງໂຕນີ້ອອກໄວ້ ລອງດຶງດູ ໂຕນັ້ນແຫຼະ ນີ້ ນັ້ນ ແກ່ນລອດເລີຍນີ້ນະ ດຽວກໍຈະຖິ້ມລະລະ. ອັນນີ້ກໍໄດ້ເສົາໜຶ່ງ ເອີຍ ແພ້ບໍ່? ນີ້ ນີ້ ໄມ້ແກ່ນ ແກ່ນແດງດີກວ່າ ເອົາໂຕນີ້ແລ້ວກໍໂຕນັ້ນຫັ້ນ ເອົາດຶງນຳກັນສອງຄົນ ຊ່ວຍກັນ ແນວໃດກໍເຄີຍຮ່ວມອຸດົມການອັນດຽວກັນ ເອົາ ເອີຍ ຕຶມ ງັດຂຶ້ນເທິງພຸ້ນນະ ລະວັງຢຽບພ້າເດ້ ຍາຍຈັບໃຫ້ ໂອ້ຍ ໄປເຮັດຊັ້ນມັນກໍຢຽບຕຶມແຫຼະ ໄປດຶງນຳກັນເລີຍ ນາ ນັ້ນ ແກ່ນແມ່ນບັກດີເນາະ ແມ່ນບໍ່ເຄີຍ ໄດ້ເນາະ ດີກວ່າອັນນັ້ນກ່ອນ ນີ້ ໄມ້ນີ້ເນື້ອແກ່ນລອດເລີຍເດ້ພີ່ນ້ອງເອີຍ ນີ້ ແບກຜູ້ດຽວບໍ່ໄດ້ຕິນ້ອງ ໃຫ້ຄຳນ້ອຍນະແບກນະ. ໂອ້ໂທ້ ນີ້ເດີ ຄຳນ້ອຍເດີ ຈົລະເຂ້ຟາດຫາງເດີ ເອົາ ຄ່ອຍນ້ອງເອີຍ ແນ່ ແລ້ວຍັງຕື່ມໂຕໜຶ່ງບາດນີ້ ແກ່ນບັກອີ່ດີ ດຽວກໍຊິຖິ້ມລະລາເນາະ ໂດຍ ໂດຍ ແມ່ນ ໃຫ້ຄຳນ້ອຍມາເບິ່ງໂຕນີ້ເຮົາບາດນີ້ ອັນນີ້ນີ້ແມ່ນໝົດນະພີ່ນ້ອງເອີຍ ແຕ່ວ່າເຮົາເອົາໂຕນີ້ກ່ອນ. ນີ້ ອ້າຍຄຳນ້ອຍ ມາດຶງໂຕນີ້ອອກກ່ອນດູ. ນີ້ ຊອບບັກງາມນີ້. ນີ້ ອັນນີ້ກໍແມ່ນນີ້ ແມ່ນໝົດນະພີ່ນ້ອງເອີຍເນາະ. ນີ້ ໂອ້ ອັນນີ້ພໍລະ. ນີ້ ໂຕນັ້ນ ໂຕນັ້ນ ດຶງໂຕນັ້ນອອກມາໃຫ້ ດຶງງັດອອກມາ. ງາມກວ່າ. ແມ່ນແຫຼະ ງາມເນາະ. ຍາວ. ເຮັດລູກເປັດຄົນອັນຂອງແທ້ ຕ້ອງເອົາຂອງແທ້ ໂອ້ເນາະ ລູກເປັດລູກໄກ່ນີ້ເນາະ. ກັນຍົກມັນນະ ຍົກສົ້ນນີ້ ຢ່າໃສ່ຍົກກາງ ມັນໜັກ. ໄດ້ແຕ່ສີນ້ຳນັ້ນແຫຼະພີ່ນ້ອງເອີຍເນາະ. ມັນຄົນລະໜ້າວຽກກັນພີ່ນ້ອງ ບາງຢ່າງເນາະ. ບໍ່ແມ່ນວ່າຊິສັ່ງຈີສັ່ງອີກ ຄັນວ່າເຮົາບໍ່ບອກເຂົາກໍບໍ່ຮູ້ເດ້ພີ່ນ້ອງເອີຍ. ຄັນຊິໄປໃຫ້ເຮັດວຽກຄືແທ້ເຮົາ ເຂົາກໍເຮັດບໍ່ໄດ້ ໃຊ້ສະໝອງ ໃຊ້ຄວາມອົດທົນ ເຂົາກໍເຮັດນຳບໍ່ໄດ້ເນາະ. ເອົາເຂົາຈະໃຊ້ແຮງງານອັນນີ້ແຫຼະ ຄືບ່າວນ້ຳໄປຍົກບໍ່ໄດ້ແລ້ວ ຍົກແລ້ວແອວລັ່ນນີ້ເຈັບແອວເລີຍແຫຼະພີ່ນ້ອງເອີຍ. ອອກໄປ ເຮົາບັດນັ້ນເຮົາກໍໄປຕັດເອົາ ໂຕພວກອອກ ຕັດອອກເອົາ. ມາ ດຶງຂຶ້ນມາ ມັນໄດ້ອັນນັ້ນເຮົາກໍຕັດອອກ ແບກລົງນີ້ເລີຍກໍໄດ້ເນາະ. ຍົກຂຶ້ນ. ອ້າວ ໂອ້ ບໍ່ໄດ້ ພວກໝົດແລ້ວ. ເອົາໄປເຮັດຟືນເດີ. ວ່າຊິເອົາໂຕໃດບັດນີ້ ອ້າຍຄຳນ້ອຍ. ໂອ້ຍ ຕາຍແລ້ວບັດນີ້ ເບິ່ງ ໃສ່ວ່າເຮີບາດນີ້ ໂຕນີ້ມັນສ່ຳໃຫຍ່ໂພດນີ້ນະ. ໃຫຍ່ໂພດ. ເອົາໄປເຮັດຟືນນີ້ ເອົາບໍ່ໄດ້ແລ້ວພີ່ນ້ອງເອີຍ. ເອີຍເນາະ ອັນນີ້ມັນຕົ້ນໝາກເມືອດເດ້ນີ້ນະ. ຟືນບໍ່ອຶດບໍ່ຢາກ ໂຕນັ້ນບໍ່ໄດ້ແລ້ວຕິເນາະ. ບໍ່ໄດ້ເດ້ ມັນພວກໝົດເນາະ. ພວກໝົດເນາະ. ໂອ້ ແນ່ໆ ໂອ້ ເອົາໂຕນີ້ ເອົາໂຕນີ້ ສ່ຽວ ສ່ຽວ ເອົາໂຕນີ້ກໍໄດ້ບໍ່ເຮີນີ້ ເຊົານະ ໃຫຍ່ກໍເນາະ ໂຕໃດ ຊອບເບິ່ງກ່ອນເນາະ. ຕົ້ນຊື່ໆນະເນາະ. ໄມ້ເມືອດ ແມ່ນໜອງວານະ ຕົ້ນນັ້ນນະເນາະ. ແມ່ນ. ໂອເຄ ໂອເຄ ໄດ້ ນີ້ເອົາຕົ້ນນີ້. ໂອ້ ແກ່ນແດງດີ ໄມ້ສະຄາມນີ້ເນາະ ແກ່ນໄມ້ສະຄາມ. ໂອ້ ເມື່ອຍ. ເອົາອ້າຍຄຳນ້ອຍມາຊ່ວຍພີ່ນ້ອງເອີຍ ເພາະວ່າຈະໄດ້ແປງທາງລົດຈົກເຂົ້າເນາະພີ່ນ້ອງເນາະ. ລົດຈົກຈະເຂົ້າມານີ້ ເຂົ້າມານີ້ ໄປນີ້ ໄປຈົກນີ້ ໄປ ຕັດຊ່ວຍອ້າຍເດີ. ນີ້ ຕັດນີ້ໃຫ້ມັນຂາດເລີຍເດີ ຕັດນີ້ເລີຍ. ເອົານ້ຳມາຕັດພີ້ແລ້ວມັນໜີບພີ່ນ້ອງເອີຍເນາະ ໃກ້ຈະຂາດແລ້ວແຫຼະ. ແຕ່ວ່າມັນໜີບ ເຮົາຕັດຕົວນີ້ອອກ. ອັນນີ້ຊິແມ່ນເອົາບ່ອນລົດຈົກຂວດແປງທາງເຂົ້າເນາະ ຂວດໄປໃສ່ພຸ້ນ ຂວດໄປໃສ່ພຸ້ນ. ຫຼັງຈາກໃສ່ພຸ້ນແລ້ວກໍເຂົ້າໄປນີ້ ທະເລນີ້ຈົກນີ້ ແລ້ວອັນນີ້ກໍເປັນບ່ອນຈອດລົດຂອງບ່າວບຸນນຳໃນຕໍ່ໜ້າເນາະ. ເອົາໃສ່ຮົ່ມນີ້ ນີ້ ຊີ້ລະພີ່ນ້ອງເອີຍ ບ່ອນຈອດລົດ. ລົດຈົກກໍໃກ້ຈະເຂົ້າມາຮອດແລ້ວພີ່ນ້ອງເອີຍເນາະ. ໂອ້ ອັນນີ້ໃບຫຍັງ ເປັນຕາກິນບໍ່ ໃບນີ້ກໍຂຸ່ນໆນີ້. ເປັນແທ້ ລາກກະຈຳບໍ່ເຂົາເອີ້ນນະ. ກະຊິໄດ້ບໍ່? ຄ່ອຍຕັດຄ່ອຍໄປນີ້ເນາະ ໄດ້ເບິ່ງກັນນີ້ແຫຼະ. ໃສ່ໄດ້ກໍໜີບ. ພາເບິ່ງ ຊິຊອກໄມ້ມາງັດກ່ອນເດີ ມາງັດໃຫ້ໄອ້ຄຳນ້ອຍກ່ອນພີ່ນ້ອງເອີຍ. ສຳລັບພີ່ນ້ອງເນາະ ນີ້ເພິ່ນ ໜໍ່ມາຫາໜໍ່ນີ້ໄດ້ກິນແລ້ວເນາະ. ໂອ້ ເດ້ ປາໂທ້ ບໍ່ຄ່ອຍໄດ້ຢູ່ຊ່ວງເອົາເດີ ມັນໃຫຍ່ໆກ່ອນຈະເອົາເດີ. ເຮີ້ຍ ພີ່ນ້ອງ ນ້ອງໆເອົາກໍໄດ້ ແຕ່ວ່າເອົາໂຕມັນຍາວໆເດີ. ນີ້ພີ່ນ້ອງ ປົ່ງອອກໝົດແລ້ວພີ່ນ້ອງເອີຍ. ໂອ້ ຄັກໆ ໃນທີ່ສຸດກໍຂາດຈົນໄດ້ພີ່ນ້ອງເອີຍ ໂຕນີ້ເນາະ. ແລ້ວກໍຊິມາຕັດໂຕນີ້ບາດນີ້ ຍັງຫັນຊີ້ນນ້ອຍນີ້ອອກກ່ອນ. ເປັນທາງລົດຈົກເຂົານີ້ ເຮົາກໍໄວ້ເຮັດຟືນເນາະ. ໂອ້ ນີ້ໄດ້ຕັດອອກໄດ້ນີ້ ໜັກໂຍດໆ ຢ້ານມັນຂອບສະຫຼົດນະ. ອັນນີ້ນີ້ລົດດຸດນີ້ເຂົາມາຂຸດຫັກແລ້ວແຫຼະ. ມັນກຸກອ່ອນນະ. ແມ່ນ. ມາທາງຍ່າງອ້ອມນີ້ ຍ່າງແລ່ນອ້ອມ ລຸກແຕ່ເຊົ້າຍ່າງອ້ອມ ອອກກຳລັງກາຍພີ່ນ້ອງເອີຍ. ພີ່ນ້ອງເອີຍ ຖືວ່າສຳເລັດໄປແລ້ວໂຕນີ້ເນາະ. ຄິດວ່າເອົາໄປພຸ້ນ ໄປເຮັດຟືນແດ່ໂຕນີ້ແດ່ ໃຫ້ຄຳວ່າໄປເຮັດຟືນແດ່. ຕັດເຄືອໂຕນີ້ອອກມານີ້ ຂົນອອກມານັ້ນກະລົດຈົກກໍກວດໄປເປັນທາງ ແລ້ວກໍມາເຂົ້າອັນນີ້ອອກ ນີ້ອອກ ເຂົ້ານີ້ເລີຍບາດນີ້. ເຂົ້າໄປແລ້ວກໍແມ່ນໄປເລີ່ມຈົກແຕ່ພຸ້ນໄປ ມານັ້ນນີ້ແຫຼະພີ່ນ້ອງເອີຍ. ເມື່ອຍໆ ເຮັດວຽກກໍໄດ້ເນາະ ບໍ່ຄືນັ່ງຢູ່ລາວເວີຍ ບໍ່ຄືນອນເນາະ. ນອນນີ້ໄຄແດ່ບໍ່? ມັນເຮັດວຽກກໍໄດ້ ມັນບໍ່ໄດ້ຫຼອກ. ເມື່ອຍ ເມື່ອຍນີ້ ເມື່ອຍວ່າຢາກຫຼັບ. ເມື່ອຍຢາກຫຼັບອີກ. ອັນນີ້ກໍຊິມັນອອກໄປ. ໂອ້ ນີ້ເຄືອໃຫຍ່ ເຄືອເທົາວັນລຸ້ນໃຫຍ່ທີ່ສຸດແລ້ວພີ່ນ້ອງເອີຍ ໃຫຍ່ທີ່ສຸດຢູ່ໃນຂອບເຂດນີ້ແຫຼະ. ເບິ່ງ ອາ ຢຽບໃຫ້. ໂອ້ ດຽວມັນງັດຕື່ມກ່ອນ. ໄດ້ແລ້ວບໍ່? ຕັດເລີຍ ອາ ຢຽບໃຫ້ແລ້ວ. ເຄືອເທົາວັນ. ຟື້ນແລ້ວບໍ່? ພີ່ນ້ອງເອີຍເນາະ ຈະຊ່ວຍກັນອະນາໄມຕື່ມກ່ອນເນາະ. ອາໂທ້ ມາຮອດຕອນນີ້ກໍເລີ່ມເປັນຮູບເປັນຮ່າງແລ້ວ ແລ້ວກໍໄອ້ຄຳນ້ອຍຂ້ອຍ ພີ່ນ້ອງ. ອາໂທ້ ພໍດີເປະເລີຍເນາະ ຂອງໄອ້ຄຳນ້ອຍຫັ້ນນີ້. ໂອ້ ດີໃຈບໍ່? ບໍ່ດີໃຈເທື່ອ? ເປັນຫຍັງ? ບໍ່ທັນແລ້ວເທື່ອ? ປາໂທ້ ແນວນີ້ກໍຊິວ່າດີໃຈ ກຳລັງໃຈຈັກໜ້ອຍກໍບໍ່ວ່າ ກໍຖືກຄຳລາວເດ້ເນາະ ຈຶ່ງຊິດີໃຈ ຍັງບໍ່ທັນແລ້ວເທື່ອ. ສ່ຽວເຮັດປະຕູທາງໃດສ່ຽວ? ອໍ ນີ້ນ້ອຍເນາະ ຫຍ້າບາດນັ້ນ ກັນນັ້ນເຮົາກໍມາມຸງໃໝ່ເອົາ. ຜູ້ນີ້ນະ ຮັກເພິ່ນເດ້ນີ້ນະ ພີ່ນ້ອງເອີຍ ໄອ້ຄຳນ້ອຍ ຈາກຄົນໜຶ່ງທີ່ໃຊ້ຊີວິດຢູ່ໃນປ່າ ມາບັດນີ້ກໍພລິກຊີວິດມາລ້ຽງເປັດລ້ຽງໄກ່ ຢູ່ທີ່ບ້ານຢູ່ທີ່ເຮືອນ. ຖິ້ມທຸກຢ່າງຢູ່ໃນປ່າ ມາໃຊ້ຊີວິດຢູ່ໃນເມືອງ. ຊອກໂຕງາມໆ ເອົາ. ອໍ ພີ່ນ້ອງເອີຍ 2 ແມັດຄູນເທົ່າໃດກໍສ່ຽວ? ຄວາມກວ້າງນີ້ 2 ແມັດຄູນ 2 ແມັດເລີຍ ພໍດີແລ້ວເນາະ. ເຮັດໄກ່ໃຫ້ໄອ້ຄຳນ້ອຍເຮົາ. ໂອ້ ບາດນັ້ນຊິຊອກອັນ ໄປເອົາໄມ້ເຫ່ຍມາສານເອົາ ເອົາໄມ້ເຫ່ຍມາສານໃສ່ ຫຼືວ່າໃສ່ໄມ້ເປັນລຳເລີຍກໍໄດ້ນະເນາະ. ຜ່າແລ້ວຕີຂຶ້ນເນາະ. ໂອ້ ຮູ້ແລ້ວ ໄມ້ບົງ ໄມ້ບົງເນາະ ງາມເດ້ເນາະ. ທົນອີກ ແມ່ນໆໆ ພີ່ນ້ອງ. ເອົາລວດມາຂາດໆ ນັ້ນແຫຼະພີ່ນ້ອງເອີຍ ແມ່ນ ເອົາຕະປູຕອກຂຶ້ນໃຫ້ນ້ອງກໍໄດ້. ໂອ້ຍ ພໍ່ແສງທອງເພິ່ນກະເຮັດລະບົບນ້ຳຢົດ ໃຫ້ນ້ອງນົກເປັນຄົນຖ່າຍນຳພີ່ນ້ອງຢູ່ລຸ່ມເນາະ ອັບເດດກັນແຕ່ລະໄລຍະພີ່ນ້ອງເອີຍ. ມີເວລາເຕັມທີ່ແລ້ວການຖ່າຍທຳ ສອງຜົວເມຍກໍໄດ້ ເພາະວ່າລູກຊາຍບຸນມີກໍຖືວ່າອອກນົມກັນເນາະ ອອກນົມ ແຕ່ວ່າອອກແຕ່ນົມແມ່ພີ່ນ້ອງເອີຍເນາະ ນົມປ່ອງນົມເສີມແທ້ ຍັງກິນຄືເກົ່າພີ່ນ້ອງເນາະ ກິນຈົນພຸ້ນແຫຼະ 2-3 ປີພຸ້ນແຫຼະພີ່ນ້ອງເອີຍເນາະ ຈົນທີ່ວ່າເບື່ອເອງພຸ້ນແຫຼະ. ພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ພີ່ນ້ອງເນາະ ແລະແລ້ວພວກເຮົາກໍສຳເລັດໃນການທີ່ວ່າພັກທ່ຽງເນາະ ພັກເຊົ້າ ຮອດທ່ຽງເຮົາກໍຈະພັກ ຖືວ່າສຳເລັດໄປ ປະມານນີ້ພີ່ນ້ອງເອີຍເນາະ. ກຳລັງໂທຖາມທາງຍາແມ່ເຮົາວ່າ ອັນນີ້ຊິໄປຍົກເປັນອັນເຮືອນຄົວບໍ່ ພີ່ນ້ອງເອີຍ ຄິດວ່າເນາະ ຄິດວ່າຊິເອົາໄປເຮືອນຄົວ ແລ້ວເອົາອັນນີ້ແອມມາໃສ່ນີ້ບໍ ລອງເບິ່ງຕົວຈິງເນາະ. ຕອນນີ້ແມ່ເພິ່ນຍັງນອນຢູ່ພີ່ນ້ອງເອີຍ. ນີ້ ສຳເລັດໄປ ຂັ້ນພື້ນຖານເນາະ ລົກໄກ່ຂອງອ້າຍຄຳນ້ອຍເຮົາ. ເພາະວ່າອັນນີ້ມັນເປັນຈັ່ງຊີ້ນະພີ່ນ້ອງເອີຍ ເບິ່ງແລ້ວມັນຜົວະຫັ້ນນະ ມັນຕາກແດດຫຼາຍໆ ມັນຜົວະ ເລີ່ມຜົວະແລ້ວເດ້ ເພາະມັນຕາກແດດນະພີ່ນ້ອງເນາະ. ອັນນີ້ເປັນໄມ້ປ່ອງເດ້ ຫັ້ນນະ ເຮົາເອົາໄມ້ຕົວນີ້ເອົາຂຶ້ນໄປຕອກເທິງບາດນີ້ ແລ້ວກະມຸງເຮັດເຮືອນຄົວເລີຍ. ໂອ້ ສຸດຍອດພີ່ນ້ອງ ເຮືອນຄົວກວ້າງເດ້ ເຮືອນຄົວອ້າຍຄຳນ້ອຍນີ້ຫັ້ນນະເນາະ. ໄປ ເຄີຍໄປກິນເຂົ້າ ຊີ້ລະພີ່ນ້ອງເອີຍ. ສຳເລັດໄປເນາະ ໄປປຶກສາທາງພໍ່ແສງທອງເຮົາເບິ່ງກ່ອນວ່າຈະເຮັດແນວໃດ. ໜ້າຈະໄດ້ອ້ອມແຫຼະພີ່ນ້ອງ ອ້ອມຕອນເຮົາຄົນມາຈ້າງເດ້ ຫຼືວ່າເຮົາອ້ອມຂຶ້ນມາແບບນີ້ບໍເນາະ ແລ້ວເບິ່ງຈັ່ງໃດ ເອົາພໍ່ແສງທອງມາກວດກາເບິ່ງ ຄ່ອຍວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ເພາະລົດຈົກກຳລັງຈະມາແລ້ວພີ່ນ້ອງເອີຍເນາະ. ຄ່ອຍພົບກັນໃນຕອນຕໍ່ໄປ. ສະເພາະຄລິບນີ້ ບ່າວນຳຂໍກ່າວຄຳວ່າ ສະບາຍດີ.